ສະບາຍດີພີ່ນ້ອງ ພົບກັບຊ່ອງຜູ້ໄທ Channel ພີ່ນ້ອງ. ສະບາຍດີຍາມຄ່ຳພີ່ນ້ອງ ເຂົ້າຄົວເຮັດກິນຄືເກົ່າ. ມື້ນີ້ແມ່ພຸດໄດ້ເຫັດມາ ມາແຕ່ເລາະຕະຫຼາດຫວ່າງຄ່ຳນີ້ ຕະຫຼາດຫຼັກ 14. ເລີກຈາກວຽກແລ້ວກໍພາກັນໄປເລາະຕະຫຼາດນີ້ ໄດ້ຍິນເຂົາເຈົ້າໂສກັນວ່າເຫັດຫຼາຍດີ ເຫັດເຜິ້ງ ເຫັດເຜິ້ງຂົມ ເຜິ້ງຂົມ ເຜິ້ງຫວານ. ຫາກບັດມື້ເຂົາໄປຫັ້ນເຂົາວ່າຫຼາຍ ບັດຖືກທີ່ແມ່ພຸດໄປແລ້ວ ບໍ່ມີຮອດເຫັດພີ່ນ້ອງ ໄດ້ເຫັດໜ້ອຍດຽວ ມີເຫັດສອງສາມໝ່ອງເດ້. ໄດ້ເຫັດກໍໄດ້ເຫັດດອກບັກໃຫຍ່ ໄດ້ເຫັດເຖົ້າ ເຫັດເຖົ້າກໍກິນແຫຼະເນາະ. ໄດ້ໄປແລ້ວມັນກໍຕ້ອງຈຳເປັນໄດ້ຊື້ ບໍ່ທັນເຫັດໜຸ່ມນຳເຂົາ. ຄັນດອກຊ່ຳນີ້ພໍດີກິນພີ່ນ້ອງ. ເຫັດເຜິ້ງຂົມ ເຫັດເຜິ້ງຂົມ ເຫັດເຜິ້ງຂາລາຍ ເບິດນີ້ 50 ພັນ. ພໍກິນຢູ່ບໍ່ພີ່ນ້ອງ? ນີ້ ຫາກສຳລັບແມ່ພຸດໄດ້ກໍຊ່ຳນີ້ກໍຖືວ່າພໍກິນເນາະ 50 ພັນ. ຄັນໄປຫາເອງກໍຫົວຫຍຸ້ງຫົວຫຍອງ ເມື່ອຍໜຶ່ງພຸ້ນແຫຼະ ໄປຫາເອງກໍດີ. ນີ້ຜັກ ຊິໃສ່ຜັກຂະແຍງ ຜັກຂະແຍງ ຜັກນາງເລີດ. ອັນນີ້ແມ່ນໝາກບວບ ດອກບັກບວບຊິໃສ່ນຳໜ້ອຍໜຶ່ງ ແລ້ວກໍມີໝາກແຂ້ງນຳເດ້ ເພາະວ່າເຫັດເຜິ້ງເຮົາມັນຂົມ ກໍຕ້ອງໄດ້ໃສ່ໝາກແຂ້ງ. ໝາກແຂ້ງມີຊ່ຳນີ້ແຫຼະໜ້ອຍໜຶ່ງ ຍັງຊິຖ້າພໍ່ມາແຕ່ຕະຫຼາດອີກຢູ່ ຢູ່ໃນກົກຫັ້ນເກັບມາເບິດລະ. ມື້ກ່ອນກໍເກັບມາກິນກັບກ້ອຍປູກ້ອຍປາກໍເບິດເນາະ. ບັດໄລ່ເຫັດແຊບມາແລ້ວ ເພາະວ່າບໍ່ມີໝາກແຂ້ງໃສ່. ຄັນບໍ່ໃສ່ໝາກແຂ້ງມັນຈະຢາກຂົມແຮງໄດ໋ພີ່ນ້ອງ. ໃສ່ໝໍ້ແດງມື້ນີ້ບໍ່ໄດ້ລ້າງໄຟ ເພາະມາແຕ່ຕະຫຼາດຄ່ຳຫຼາຍ ອາກາດກໍຮ້ອນແດ່. ໃສ່ຫົວສີໄຄນຳ ໃຫ້ມັນຫອມໆ. ບໍ່ໄດ້ເກັບໃບຂີ້ຫູດຂຶ້ນມາເລີຍ. ໃສ່ໄວ້ຫົວສີໄຄເອົາຊະ. ຜ່າເນາະ ຕົວໃດດອກໃຫຍ່ກໍຊິຜ່າມັນ. ຄັນນີ້ວ່າຝົນບໍ່ຕົກເລີຍ ຄັນຝົນຕົກໃສ່ນີ້ກິນບໍ່ໄດ້ອີກ. ຮ້ອນຫວານແຮງເດ້ ດອກບັກໃຫຍ່ໆ. ນີ້ ຄັນດອກຊ່ຳນີ້ ດອກຊ່ຳນີ້ແຊບນີ້. ດອກໃຫຍ່ຢູ່ ແຕ່ມັນກໍຍັງແຂງດີຢູ່ເດ້. ໄລ່ຍຸງແດ່ເດີ ໄລ່ຍຸງເດີລູກ ຍຸງຫຼາຍໆ. ຄ່ອຍໆ ປົງແດ່ຕິ ແລ້ວຈັ່ງກະຈອກແຕກ. ກໍຫຼາຍເຕີບຢູ່ໄດ໋ນີ້ ເບິດນີ້ 50 ພັນ. ໂອ້ຍ ພໍກິນແທ້ນີ້. ຄັນເຮົາໄປເກັບເອງກໍບໍ່ໄດ້ຊ່ຳນີ້ດອກພີ່ນ້ອງເອີຍ ຊ່ຳຊິໄດ້ເນາະ. ກວ່າຊິໄດ້ ເຂົາຂາຍໂລລະແສນ ບາງໝ່ອງກໍໂລລະແສນ ບາງໝ່ອງກໍໂລ 120,000 ແຕ່ວ່າໝ່ອງແມ່ພຸດຊື້ເອົາໂລໜຶ່ງ ໂລລະແສນ. ຕຳຫົວຜັກໃສ່ນ້ຳກ່ອນ. ໝາກແຂ້ງຕິ ໝາກແຂ້ງແໜດດຽວ ເອົາໃບມັນມາໃສ່ບໍ່ໄດ້ບໍ່ແມ່? ມັນຢາກອັນນັ້ນເນາະ ແຫຍ່ເນາະ. ເອົາໃບມາໃສ່ມັນບໍ່ຢາກແຊບຫຍ້າບໍ່? ແນ່ ເຈົ້າຄືເອົາຂຶ້ນມາ? ໝາກມັນກິນອອກແລ້ວນີ້ ມັນສັບກັນຢູ່ ເອົາໃສ່ເລີຍກໍໄດ້ ຕຳມັນລອງເບິ່ງ. ອັນມະເຂືອນະ ມັນຍັງບໍ່ແກ່ ໄປແກ່ ເຈົ້າໃສ່ແລ້ວບໍ່? ມະເຂືອລອງເບິ່ງແລ້ວ ເຂົາວ່າຊິເກັບບັກເຂືອມາໃສ່ຢູ່ແລ້ວ ເທື່ອມັນແກ່ກັນ. ແຕ່ວ່າມັນກໍບໍ່ແກ່ ມັນບໍ່ແກ່ກັນແລ້ວ ເຮັດນີ້ຄືເຂືອລົງໃສ່ບໍ່ໄດ້ຫຼາຍ ມັນບໍ່ແກ່. ວ່າໝາກແຂ້ງບໍ່ຫຼາຍ ວ່າຊິເກັບເອົາບັກເຂືອມາໃສ່ ວ່າຊິເປັນຕາກິນບໍ່ ເຂົາວ່າ. ໝາກແຂ້ງ ໃສ່ໝາກແຂ້ງນີ້ ເຖິງແບບວ່າເຖິງມັນແກ່ກັນ ເຖິງມັນນົວ ແຂ້ງສຸກບໍ່? ມັນຫວານເນາະ ແຂ້ງສຸກ. ໂອ້ຍ ແຊບ ແກງສຸກ ຕິດໆ ຕຳຫົວໃສ່ ໂອ້ຍ ຫວານດີ ບໍ່ຂົມເທົ່ານີ້. ລົງໄປຍ້າຍນ້ຳໃຫ້ແມ່ແດ່ຕິ ຍ້າຍນ້ຳຢູ່ບ່ອນກົກບັກຂຽບຫັ້ນດຸ ຍ້າຍລົງລຸ່ມ ຍ້າຍໃສ່ບັກບວບເດີ. ສຽງເພິ່ນເປີດນ້ຳພຸ້ນ. ເອົາເຫັດລົງໃສ່ເລີຍ. ຈັກແລ້ວ ຢ້ານວ່າໄດ້ແອະແຍະໜ້ອຍໜຶ່ງ ດູເຕັມໝໍ້ເລີຍ. ໂອ້ຍ ປີກາຍຂ້ອຍຊື້ 70 ພັນ ແກງກິນຄາບດຽວ ພໍດີເຕັມໝໍ້ນີ້ແໝ່ ພໍດີເຕັມໝໍ້ແລງນີ້ ຂ້ອຍຊື້ບາງປີກາຍ 70 ພັນ ເຕັມໝໍ້ແລງກະຊື້ມາ ມາແກງເບິດບາດດຽວ ໂອ້ຍ ກິນສ່ຳຊິກິນວ່າ ແລ້ວຊິປຸງເລີຍ. ພໍ ໃສ່ໜ້ອຍໜຶ່ງ ໝາກພິກ ໃສ່ປາແດກ. ນ້ຳຫຼາຍໂພດເລີຍແຫຼະ ນ້ຳເຫັດມັນອອກໂລດ ມັນຫຼາຍໆໜຶ່ງ. ໃສ່ໃບນາງເລີດນຳ ແກງເຫັດຂົມໃສ່ໃບນາງເລີດ ໃສ່ດອກບັກບວບນຳ ຊິເປັນຕາກິນຢູ່ບໍ່ແມ່? ບໍ່ເຄີຍໃສ່ເນາະ ບໍ່ໃສ່ດອກເນາະ ຄັນຊັ້ນ ທຳອິດວ່າຊິເອົາໃສ່ ບໍ່ເຄີຍເອົາດອກບັກບວບ ບໍ່ອືໃສ່ ເອງບໍ່ໃສ່ ໃສ່ຕັ້ງແຕ່ໃບນາງເລີດເອົາ ໃບນາງເລີດ ຜັກຂະແຍງ ໂອ້ຍ ຫອມ ເບິ່ງຊີມກ່ອນ. ໂອ້ ຂົມຄັກ ຂົມ ແມ່ ແມ່ຂົມບໍ່? ຂົມ ຂົມ. ໃສ່ຜັກຂະແຍງເລີຍ ສຸກລະ. ສົມຫາເອີຍ ມາຫາຕັກເຂົ້າເດີລູກເດີ. ແກງເຫັດ ບໍ່ໄດ້ຫາກິນໄດ້ງ່າຍໆເດີ. ມາເດີພີ່ນ້ອງ ກິນເຂົ້າກັບແກງເຫັດນຳກັນ. ມາເດີພີ່ນ້ອງ ສົດສາມສີ່ຄຳ ຈັ່ງວ່າມາເດີພີ່ນ້ອງ. ໂອ້ຍ ແຊບດອກເວີຍເນາະແມ່ ເນາະ ຂອງເຈົ້າກໍມາສົດເນາະ. ແຊບໆ. ມັນເປັນຈັ່ງໃດ? ມັນຈັ່ງຊີ້ແຫຼະ ມັນບໍ່ມີໝາກແຂ້ງໃສ່. ມັນຂົມມັນ ກິນໄດ້ຢູ່ບໍ່? ຄັນລູກກິນບໍ່ໄດ້ ລູກກໍໄປກິນກັບໄຂ່ລູກ. ກິນຂອງຫວານເດີ. ຄັນບໍ່ມັກລູກກິນກັບໄຂ່ເດີ. ອ່ະ ບໍ່ກິນວະນີ້? ເອົ້າ ກິນເຂົ້າຍັງ? ບໍ່ກິນບໍ່? ນີ້ ກິນກັບຫຍັງ? ກິນບໍ່ກັບໄຂ່ລູກ? ກິນບໍ່ກັບໄຂ່? ມັນເອົາພວກຊື້ກັບເຂົາເອົານ້ຳປາ. ໂອ້ ເອົາ ເອົາ ເອົາ. ມັນຈະໄປຕັກກັນອອກ ຕົ້ມໄຂ່ລູກ. ລູກກິນໄດ້ບໍ່? ຄັນກິນບໍ່ໄດ້ກໍໄປຕົ້ມໄຂ່ ກິນນຳກັນກັບນ້ອງເລີຍ ໄປ. ບໍ່ຢາກໄຂ່. ເຊົ້າກໍໄຂ່ ເປັນກໍໄຂ່. ອ້າວ ມັນກໍມີວິຕາມິນໄຂ່. ຄືກັນເລີຍ. ອອກຈາກປ່າແລ້ວກໍໄຂ່ ອອກຈາກໄຂ່ແລ້ວກໍປາ. ແຕ່ລຸງດອນລາວກໍຍັງວ່າ ຕອນແລງຂົ້ວໄຂ່ໃສ່ຜັກ ຕອນເຊົ້າຂົ້ວຜັກໃສ່ໄຂ່ ລາວຍັງວ່າ. ປ່ຽນອາຫານ ປ່ຽນໄປປ່ຽນມາຢູ່ ສອງຢ່າງນີ້ແຫຼະວ່າຕິ. ໄປຫາຕົ້ມໄຂ່ໃຫ້ລູກກ່ອນ. ຢາກໄຂ່ກໍກິນກັບແກງເຫັດ. ປີໜຶ່ງກິນມັນເທື່ອໜຶ່ງດອກ ຂົມກໍອົດເອົາ. ໂອ້ຍ ຂົມມັນບໍ່ແຊບ ມັນກໍ ຂົມບໍ່ແຫ້ງນະ. ຂົມບໍ່ແຊບ ກິນບໍ່. ຂົມມັນຄືເຫັດແກ້ວຕະບາດຫັ້ນ. ໂອ້ຍ ຂົມແບບຈິກໆເນາະແມ່ເນາະ ຂົມແບບຢາກກິນ. ກິນນ້ຳ ກິນນ້ຳແຮງຄັກ ບາດນີ້ກິນນ້ຳໃສ່. ເຮີ້ຍ ກໍມັນເກີດນຳກົກບິກຕະບາດ. ໂອ້ຍ ນຳກົກບິກຫຼາຍແທ້ ຫຼາຍເຖິງເປັນແຜ່ນຢູ່. ລອງໃສ່ແຂງຊ້ຳບໍ່? ເຮົາເຄີຍຊື້ມາກິນຢູ່ ເຮີ້ຍເອີຍ ແຕ່ຄາວຢູ່ເຮືອນຫຼັກ 7 ຊື້ມາກິນແລ້ວມັນຈົນໄດ້ຖິ້ມ. ບໍ່ມີແນວແກ້ໝໍນະ. ເຮັດຈັ່ງໃດກໍບໍ່ຊອກຂົມ. ເອົາປິດເອົາແຕ່ດອກມັນມາແກງສັບໝູ່ເດັກນ້ອຍນະ ອັນໃຫຍ່ມັນຊິຂົມແດ່ຈັກໜ່ອຍ ຄື ໂອ້ຍ ມັນໄປຢາກດອກນະ. ຄັນເຮົາຄືຢາກນະ. ຂ້ອຍໄດ້ກິນໄດ້ແມ່ເອີຍ ຂ້ອຍຕັ້ງບໍ່ປິດ ບໍ່ເອົາເພິ່ນມາສັບໃສ່ໝູ່ດອກ. ມັນກໍເປັນຄິວໆເນາະເນາະ. ຂົມແຕ່ຄິວໆອີກ ເຫັດຕົວນັ້ນ ມັນຈັ່ງບໍ່ແຊບເລີຍນະ. ເຫັດທຳມະດານີ້ ເຫັດເຜິ້ງຫວາຍ ພໍ່ແມ່ເພິ່ນເອີ້ນເຫັດເຜິ້ງຫວາຍ ຜູ້ລາງຄົນເອີ້ນເຫັດຂຽດຕາ. ຕົວນີ້ແຫຼະມັນແຊບ ແຊບໆ ພີ່ນ້ອງໄດ້ກິນໄດ້ ແກງເຫັດເຜິ້ງນະ. ຫົວຄຸກກີ້. ເປັນຕາຍ. ເບິ່ງຕົວໃໝ່ ເລື່ອງຄືເບິ່ງຕົວໃໝ່ແນວນະ ລູກເລື່ອນຂຶ້ນໄປເບິ່ງຕົວໃໝ່ຊິລູກ. ມື້ໜ້າເຮົາກໍ ເວລາຊື້ເຮົາກໍບໍ່ເອົາດອກບານ ບໍ່ເອົາດອກຈູມ ເຮົາກໍເລືອກດອກບານໆ. ອັນນີ້ແມ່ຕັ້ງໄວ້ໃຫ້ເລືອກດອກນ້ອຍໆວ່າຊັ້ນ. ດອກນ້ອຍມີໝາກແຂ້ງຫຼາຍໆ ແມ່ນຢູ່ເນາະ. ໃສ່ ດອກນ້ອຍເຂົາມີໝາກແຂ້ງຫຼາຍ ມັນແຊບນະແມ່ເນາະ. ໝາກແຂ້ງສຸກນີ້ຊິດຶງມັນແຮງຄັກຕົວນີ້. ເຄືອຕຳໃສ່ກໍບໍ່ໄດ້ບໍ່? ເຂົາວ່າຊິເອົາບັກເຂືອມາຕຳໃສ່ ໃຊ່ແມ່ວະ? ຄັນເອົາບັກເຂືອມາໃສ່ແຮງຂົມນະວະ. ເຮັດໄປເບິດອະ ແມ່ຢູ່ບ້ານນະ ບໍ່ມີໝາກແຂ້ງ ແມ່ກໍເອົາບັກເຂືອມາຕຳ ຊອຍປະຕຳໃສ່ ໂອ້ ມາກິນຄືເກົ່າ. ແຊບໆ ພີ່ນ້ອງ ລູກສາວເບິດກ່ອນໝູ່ເລີຍ. ໂອ້ ກິນເຂົ້າເກັ່ງຂະໜາດ ເບິດເລີຍ. ຟ້າວກິນ ຟ້າວກິນເນາະ ຟ້າວກິນ ຟ້າວແລ້ວ ຟ້າວກືນ ມັນຂົມ. ແນ່ ໄວ້ພໍ່ຊື້ບັກແກງມາ ພໍ່ກໍວ່າດື້. ໂດຍ ໂດຍ.